ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບເວັບຫາເງິນອອນລາຍເນາະ, ເປັນເວັບກົດໄລກົດແຊເນາະ, ເຊິ່ງວ່າຊື່ເວັບນີ້ກໍແມ່ນ sislike.org ເນາະ. ສຳລັບຄລິກການສະໝັກແມ່ນຢູ່ທາງລຸ່ມຂອງວິດີໂອເນາະ, ສຳລັບລິງສະໝັກ ໃຫ້ພວກທ່ານກົດໄປຕາມລິງທີ່ວ່າຂ້າພະເຈົ້າໄດ້ວາງໄວ້ທາງລຸ່ມເນາະ. ຫຼັງຈາກທີ່ກົດແລ້ວ ມັນຈະຂຶ້ນໜ້າຕ່າງຕົວນີ້ຂຶ້ນມາກ່ອນເນາະ. ໃຫ້ເຮົາລໍຖ້າ ທາງເວລາມັນຈະນັບຖອຍຫຼັງ ຈົນເທົ່າມັນຂຶ້ນ Skip Ad ໃຫ້ເຮົາກົດບາດໜຶ່ງເນາະ. ຫຼັງຈາກນັ້ນມັນຈະຂຶ້ນໜ້າຕ່າງຕົວນີ້ຂຶ້ນມາເນາະ, ໃຫ້ທ່ານມາກົດທີ່ວ່າສະໝັກສະມາຊິກເນາະ. ມັນຈະປ່ຽນມາແລ້ວນະ, ໃຫ້ກົດທີ່ບ່ອນນີ້ເນາະ, ສະໝັກສະມາຊິກເນາະ. ຫຼັງຈາກນັ້ນ ແມ່ນໃຫ້ເຮົາມາໃສ່ຊື່ເນາະ ເປັນພາສາອັງກິດ ຊິເປັນແບບໃດກໍໄດ້ເນາະ. ຕົວຢ່າງ ຂ້າພະເຈົ້າໃສ່ວ່າ ໂອເລ ແນວນີ້ເນາະ. ອັນນີ້ແມ່ນອີເມວເນາະ ກໍແລ້ວແຕ່ເນາະ, ເປັນ Gmail ກໍໃສ່ Gmail ເປັນ Hotmail ກໍໃສ່ Hotmail ເນາະ. ສຳລັບຕົວນີ້ນະ ແມ່ນໃຫ້ຢືນຢັນອີເມວອີກເທື່ອໜຶ່ງເນາະ. ສຳລັບລະຫັດຜ່ານນີ້ກໍແລ້ວແຕ່ເນາະ, ຈະຕັ້ງແນວໃດກໍແລ້ວແຕ່, ໃຫ້ມີຕົວໜັງສື ແລະ ໃຫ້ມີຕົວເລກເນາະ. ສຳລັບຕົວນີ້ກໍແມ່ນໃຫ້ຢືນຢັນອີເມວເນາະ. ຫຼັງຈາກນັ້ນເພດ ໃຫ້ເຮົາມາເລືອກເພດເນາະ, ຖ້າເປັນຜູ້ຊາຍກໍໃຫ້ເລືອກຊາຍ, ເປັນຜູ້ຍິງໃຫ້ເລືອກຍິງເນາະ. ສຳລັບອາຍຸກໍແລ້ວແຕ່ເນາະ, ຕົວຢ່າງ ຂ້າພະເຈົ້າເລືອກເພດອັນນີ້ເປັນເພດຊາຍເນາະ, ອາຍຸໃສ່ລະຫວ່າງ 25 ຫາ 34 ປີເນາະ. ສຳລັບປະເທດໃຫ້ເຮົາເລືອກ, ຖ້າເປັນຄົນລາວກໍເລືອກລາວເລີຍກໍບໍ່ເປັນຫຍັງເນາະ. ຫຼັງຈາກນັ້ນລະໃຫ້ເຮົາມາກົດຕິກທີ່ຍິນດີຮັບອີເມວປະກາດແຈ້ງໂບນັດພິເສດຕ່າງໆເນາະ, ແລ້ວກໍມາຕິກວ່າໄດ້ອ່ານເງື່ອນໄຂແລະຂໍ້ຕົກລົງແລ້ວ. ຫຼັງຈາກນັ້ນໃຫ້ກົດສົ່ງຂໍ້ມູນເນາະ. ຫຼັງຈາກທີ່ສົ່ງຂໍ້ມູນແລ້ວ, ຕົວນີ້ແມ່ນຂ້າພະເຈົ້າໄດ້ສະໝັກແລ້ວເນາະ, ເປັນສະມາຊິກແລ້ວ. ໃນນີ້ລະໃຫ້ເຮົາມາໃສ່ຊື່ຜູ້ໃຊ້ເນາະ, ແລ້ວກະລະຫັດທີ່ເຮົາຕັ້ງໄວ້. ຖ້າວ່າຢາກໃຫ້ລະບົບຈຳຄ່າທີ່ວ່າເຮົາເຄີຍໃຊ້ໄວ້ແລ້ວ ກະໃຫ້ຕິກນີ້ ແລ້ວກະກົດເຂົ້າທີ່ເຂົ້າສູ່ລະບົບເນາະ. ສຳລັບໜ້າຕ່າງເວັບມັນຈະເປັນແບບນີ້ເນາະ. ແລ້ວບາດນີ້ ເຮັດຈັ່ງໃດເນາະ ວິທີການຫາລາຍໄດ້ຈາກເວັບຕົວນີ້ ກໍຄືໜຶ່ງເນາະ ອັນນີ້ຈະແມ່ນຈຳນວນຫຼຽນເນາະ. ຕົວນີ້ຂ້າພະເຈົ້າໄດ້ກົດໄປແລ້ວ, ດຽວນີ້ມີຢູ່ 2069 ຫຼຽນເນາະ. ຫຼຽນນີ້ບໍ່ແມ່ນຈຳນວນເງິນເນາະ, ແຕ່ວ່າເປັນຄະແນນ 1000 ຄະແນນຈະເທົ່າກັບ 1 ໂດລາເນາະ. ຕົວນີ້ຖ້າມາທຽບໃສ່ກັບຕົວນີ້ຈະຕົກຢູ່ປະມານ 2 ໂດລາປາຍໆໜຶ່ງເນາະ. ຕົວນີ້ລະແມ່ນຍອດເງິນທີ່ວ່າເຫຼືອໃນບັນຊີຂອງຂ້າພະເຈົ້າເນາະ ທີ່ວ່າຄ້າງຢູ່ໃນເວັບ. ສຳລັບການກົດມື້ນີ້ມັນຍັງບໍ່ທັນກົດຈັກເທື່ອເນາະ. ອັນນີ້ຂ້າພະເຈົ້າຍັງເປັນສະມາຊິກຟຣີຢູ່ເນາະ. ຖ້າວ່າທ່ານໃດຕ້ອງການຢາກອັບເກຣດ ກະໃຫ້ມາຊື້ຢູ່ທີ່ລິ້ງ VIP ຫຼື ທຸລະກິດນີ້ເນາະ. ສຳລັບການຫາລາຍໄດ້ເນາະ ຂັ້ນຕອນທຳອິດແມ່ນການກົດໄລເນາະ, ເຮົາຈະມາກົດໃສ່ທີ່ເຟສບຸກເນາະ. ຕົວນີ້ຂ້າພະເຈົ້າຈະມາກົດໄລເນາະ, ຕົວຢ່າງວ່າກົດໄລ ມັນຈະຂຶ້ນໜ້າຕ່າງຕົວນີ້ຂຶ້ນມາແລ້ວ. ຖ້າວ່າເຮົາຕ້ອງການຢາກກົດໄລຕົວນີ້ ໃຫ້ເຮົາກົດໃສ່ຕົວນີ້ເນາະ. ສຳລັບລາງວັນຂອງຕົວນີ້ມັນຈະໄດ້ຢູ່ 8 ຫຼຽນເນາະ. ຫຼັງຈາກທີ່ເຮົາກົດແລ້ວ ຫຼຽນມັນຈະມາເພີ່ມຢູ່ທີ່ນີ້ເນາະ. ຕົວຢ່າງ ຂ້າພະເຈົ້າຈະກົດຕົວນີ້ຂຶ້ນມາເນາະ. ແລ້ວໃຫ້ເຮົາມາສັງເກດວ່າມັນຈະມີແຖບສີຟ້າຂຶ້ນຢູ່ນີ້ເນາະ, ແລ້ວເຮົາຈຶ່ງສາມາດກົດຕົວນີ້ໄດ້ເນາະ. ຖ້າວ່າມັນບໍ່ຂຶ້ນແຖບຕົວນີ້ໃຫ້ແລ້ວ ເ ຮົາກົດໄປເຮົາກໍຈະບໍ່ໄດ້ຄະແນນ ຫຼືຊິວ່າບໍ່ໄດ້ຫຼຽນເນາະ. ອັນນີ້ມັນຂຶ້ນແລ້ວ ຂ້າພະເຈົ້າກົດຕົວນີ້ບາດໜຶ່ງເນາະ. ຖ້າຫຼັງຈາກທີ່ວ່າເຮົາກົດແລ້ວກໍປິດໄປເນາະ. ເຫັນບໍ່ ຕົວຢ່າງວ່າຂ້າພະເຈົ້າໄດ້ກົດແລ້ວ ຮັບມາແລ້ວແປດຫຼຽນເນາະ. ແຕ່ວ່າໃນນີ້ເປັນຫຍັງຄະແນນມັນຍັງບໍ່ຂຶ້ນເນາະ ເພາະວ່າມັນຍັງບໍ່ທັນໄດ້ຣີເຟຣຊໜ້າຕົວນີ້ເນາະ. ຄັນຊັ້ນຂ້າພະເຈົ້າຈະລອງຣີເຟຣຊບາດໜຶ່ງເນາະ. ເຫັນບໍ່ເນາະ ເຫັນວ່າຄະແນນມັນຈະຂຶ້ນໄປແບບນີ້ເນາະ. ສຳລັບການກົດໄລເວັບຕົວນີ້ນະ ແມ່ນຈະໃຫ້ເຮົາກົດຢູ່ມື້ໜຶ່ງບໍ່ເກີນ 50 ຄັ້ງເນາະ ສຳລັບຕົວນີ້ເນາະ. ແຕ່ວ່າຫຼັງຈາກທີ່ວ່າເຮົາກົດຕົວນີ້ໄດ້ 50 ຄັ້ງແລ້ວ ເຮົາກໍມາສາມາດກົດຕົວອື່ນໄດ້ເນາະ. ຕົວຢ່າງວ່າຂ້າພະເຈົ້າຈະມາກົດໃສ່ເຟສບຸກໂພສໄດ້ເນາະ. ຕົວນີ້ກໍຈະຄ້າຍໆກັນເນາະ. ອ້າວ ຄັນມັນຂຶ້ນໜ້າຕ່າງຕົວນີ້ສະແດງວ່າເວັບຕົວນີ້ ຫຼືວ່າໜ້າເພຈຕົວນີ້ສະແດງວ່າເຂົາປິດໄປແລ້ວເນາະ. ມີແຕ່ເຮົາປິດອອກແລ້ວກົດຂ້າມໄປເລີຍກໍໄດ້ເນາະ. ແຕ່ວ່າເຮົາກົດໃນນີ້ລະ ວັນໜຶ່ງມັນຈະໃຫ້ກົດຢູ່ປະມານ 200 ເນາະ ສຳລັບອັນສະມາຊິກທົ່ວໄປເນາະ. ຄັນເປັນ VIP ມັນຈະໃຫ້ກົດແບບບໍ່ຈຳກັດເນາະ. ສຳລັບຫຼຽນຕົວນີ້ມັນຈະຂຶ້ນກັບຫຼຽນທີ່ວ່າເຂົາໃຫ້ມາໃນແຕ່ລະອັນທີ່ເຮົາກົດເນາະ. ໃນນີ້ນະ ຖ້າວ່າເຮົາຢາກໄດ້ເພີ່ມ ຢາກໄດ້ຫຼຽນເພີ່ມ ແລ້ວເຮົາມາກົດເຂົ້າທີ່ໂບນັດຕົວນີ້ເນາະ. ໃນໂບນັດນີ້ ມື້ນີ້ຂ້າພະເຈົ້າຍັງບໍ່ສາມາດຮັບໄດ້ ເພາະວ່າຕ້ອງໄດ້ກົດໃຫ້ມັນໄດ້ຮອດ 50 ເທື່ອເນາະ ຈຶ່ງສາມາດກົດຮັບໂບນັດໄດ້ ຈະໄດ້ຢູ່ 50 ຫຼຽນຕົວນີ້ເນາະ ເປັນຫຼຽນຄະແນນຕົວນີ້. ສຳລັບການກົດໄລ ຫຼືວ່າກົດຫຍັງເນາະ ເຮົາຕ້ອງໄດ້ລັອກອິນເປັນເຟສບຸກ. ສຳລັບເຟສບຸກນະ ມັນຈະເປັນເຟສບຸກທີ່ວ່າເປັນຊື່ນາມສະກຸນຂອງເຮົາແທ້ເນາະ. ຖ້າວ່າມັນບໍ່ແມ່ນຂອງແທ້ ມັນອາດຈະມີບັນຫາໃນສຳລັບການຖອນເງິນ ມັນຈະຖອນບໍ່ໄດ້ເນາະ. ແຕ່ວ່າອັນນີ້ແມ່ນຕົວຢ່າງທີ່ວ່າຂ້າພະເຈົ້າເຄີຍຖອນເງິນມາແລ້ວເນາະ, ນີ້ແມ່ນປະຫວັດການຖອນເນາະ. ນີ້ ຕົວນີ້ຂ້າພະເຈົ້າຖອນມາແລ້ວເນາະ ຫຼາຍຄັ້ງແລ້ວເນາະ. ສຳລັບຕົວນີ້ແມ່ນຂ້າພະເຈົ້າສັ່ງຖອນໄປ ແລ້ວມັນຍັງຖ້າເວັບຈ່າຍໃຫ້ຢູ່ເນາະ. ສຳລັບການສັ່ງຖອນນີ້ແມ່ນຈະລໍຖ້າຢູ່ປະມານ 1 ເດືອນເນາະ ເພິ່ນຈຶ່ງຈະຈ່າຍໃຫ້. ສຳລັບສະມາຊິກຟຣີເຮົານີ້ ທາງເວັບຈະໃຫ້ຖອນພຽງແຕ່ 2 ໂດລາເທົ່ານັ້ນເນາະ. ເຖິງວ່າເຮົາຈະຫາໄດ້ຫຼາຍສ່ຳໃດກໍຢ່າ ແຕ່ວ່າມັນຈະໃຫ້ຖອນຢູ່ສອງເນາະ. ຖ້າວ່າສະມາຊິກທ່ານໃດຕ້ອງການທີ່ວ່າຢາກຖອນເກີນກວ່າສອງຫຼຽນ ລະແມ່ນຕ້ອງໄດ້ອັບເກຣດເນາະ, ອັບເກຣດປະເພດໃຫ້ເປັນ VIP ເນາະ. ນີ້ແມ່ນໜ້າຕ່າງເນາະ ອັບເກຣດ ຕ້ອງໃຫ້ອັບເກຣດເປັນນັກທຸລະກິດຕົວນີ້ເນາະ, ມັນຈະໃຫ້ຄລິກໄດ້ບໍ່ຈຳກັດເນາະ ຈົນຄວາມດຸ. ແຕ່ວ່າປີໜຶ່ງມັນຈະໃຫ້ຊື້ເປັນປີເນາະ, ປີໜຶ່ງມັນຈະຕົກຢູ່ 100 ຫຼຽນເນາະ, 100 ຫຼຽນເປັນ 100 ຫຼຽນເງິນເນາະ, 100 ຫຼຽນໂດລາສະຫະລັດ. ມັນຈະໃຫ້ປີໜຶ່ງ ແຕ່ວ່າໃນປີໜຶ່ງເຮົາສາມາດກົດໄດ້ບໍ່ຈຳກັດເນາະ. ຖ້າວ່າເຮົາດຸ ເຮົາກະຄືວ່າຕ້ອງການທີ່ວ່າຢາກຫາເງິນເລີຍຫຼາຍໆ ເຮົາກໍຕ້ອງຊື້. ຖ້າວ່າເຮົາບໍ່ຕ້ອງການທີ່ວ່າຈະເຮັດ VIP ເຮົາກະຫຼິ້ນແບບຟຣີກໍໄດ້ເນາະ, ໃຊ້ແບບຟຣີກໍໄດ້. ແຕ່ວ່າປັດຈຸບັນນີ້ແບບຟຣີນີ້ມັນຈະບໍ່ໃຫ້ຖອນແລ້ວເນາະ. ແຕ່ວ່າເປັນຫຍັງຈັ່ງວ່າບໍ່ໃຫ້ຖອນ? ແຕ່ວ່າຕົວຢ່າງໃນນີ້ນະ ຂ້າພະເຈົ້າສາມາດຖອນໄດ້ ເຖິງວ່າຟຣີ ແຕ່ວ່າຂ້າພະເຈົ້າຖອນໄດ້ ມັນເປັນຫຍັງ? ຖ້າວ່າຮອດກຳນົດຖອນແລ້ວ ຕົວຢ່າງເຮົາມີແລ້ວເນາະ, ໃນນີ້ຂ້າພະເຈົ້າຈະມາສາທິດການແລກຫຼຽນນີ້ເປັນເງິນກ່ອນເນາະ. ໃນນີ້ຂ້າພະເຈົ້າມີຢູ່ 2,077 ຫຼຽນ, ເງິນເປັນ 2 ໂດລາປາຍເນາະ. ຈະຕ້ອງມາແລກຫຼຽນກ່ອນເນາະ. ວິທີການແລກຫຼຽນເນາະ, 1,000 ຫຼຽນຈະເທົ່າກັບ 1 ໂດລາເນາະ. ໃນນີ້ຂ້າພະເຈົ້າຈະມາແລກເບິ່ງກ່ອນ 1,000 ຫຼຽນເນາະ. ກົດ 1,000 ຫຼຽນແລ້ວໃຫ້ກົດສົ່ງຂໍ້ມູນເນາະ. ສຳເລັດແລ້ວເນາະ, ສຳເລັດແລ້ວ. ແລ້ວເຮົາຣີເຟຣຊບາດໜຶ່ງ. ເຫັນບໍ່ເນາະ? ເຫັນບໍ່ວ່າຫຼຽນຕົວນີ້ມັນຈະຫາຍໄປ 1,000 ຫຼຽນເນາະ, ແລ້ວເງິນມັນຈະເພີ່ມຂຶ້ນມາເປັນ 1 ໂດລາເນາະ. ຖ້າວ່າສະມາຊິກຟຣີທີ່ວ່າຕ້ອງການຢາກຖອນເງິນໄດ້ເນາະ, ຖອນເງິນໄດ້ ເຮົາຕ້ອງມາອັບເກຣດເປັນ VIP ກ່ອນເນາະ. ອັບເກຣດເປັນ VIP ມັນຈະໃຫ້ 1 ໂດລາເນາະ ເອົາອັບເກຣດ ແຕ່ວ່າຈະໄດ້ຢູ່ 5 ວັນ. ໃນນີ້ນະ ໃນການອັບເກຣດຕົວນີ້ ເຮົາຈະສາມາດກົດໄດ້ແບບບໍ່ຈຳກັດ 5 ວັນເນາະ. ຖ້າໝົດ 5 ວັນ ເຮົາຈະຕ້ອງໄດ້ອັບເກຣດໃໝ່. ເຮັດແບບນີ້ກໍໄດ້ເນາະ. ຖ້າວ່າເຮົາອັບເກຣດເປັນ VIP ແລ້ວ ສາມາດຖອນເງິນໄດ້ເນາະ ສຳລັບ VIP. ໃນນີ້ຂ້າພະເຈົ້າກໍ ມັນໝົດເວລາທີ່ວ່າເປັນວັນຂອງ VIP ໝົດແລ້ວເນາະ ມັນຈະກັບມາເປັນເຟສຟຣີຄືເກົ່າ. ສຳລັບການຖອນເງິນເນາະ ສຳລັບການຖອນເງິນນີ້ ກ່ອນຈະຖອນເງິນໄດ້ ໜຶ່ງມາເນາະ ຖ້າເຮົາເປັນຄົນລາວ ຫຼືວ່າເຮົາບໍ່ມີພາສປອດ ບໍ່ມີຫຍັງ ໃຫ້ເຮົາສະແກນເອົາບັດປະຈຳຕົວເນາະ ສະແກນແລ້ວສົ່ງພາບບັດປະຈຳຕົວຂອງເຮົານີ້ເຂົ້າໄປຫາອີເມວຂອງເວັບກ່ອນເນາະ. ດຽວນີ້ມັນຈະມີອີເມວໃຫ້ກ່ອນເນາະ ມັນຈະໃຫ້ຢືນຢັນຕົວຕົນເຮົາກ່ອນເນາະ ແລ້ວເຮົາຈຶ່ງສາມາດຖອນໄດ້ເນາະ. ມັນຈະມີອີເມວໃຫ້ເນາະ. ຖ້າວ່າທ່ານໃດທີ່ວ່າສະໝັກມາແລ້ວນະ ມັນຈະມີອີເມວ ແຕ່ວ່າດຽວນີ້ຂ້າພະເຈົ້າຢືນຢັນແລ້ວ ມັນຈະບໍ່ຂຶ້ນອີເມວໃຫ້ເນາະ. ຫຼັງຈາກນັ້ນລະໃຫ້ເຮົາເຂົ້າໄປທີ່ແຟນເພຈຂອງເວັບ ຊິສໄລເນາະ ແລ້ວໄປແຈ້ງຢູເຊີເນມໃຫ້ກັບທາງເວັບເນາະ. ຫຼັງຈາກທີ່ເຂົາກວດສອບແລ້ວ ເຂົາຢືນຢັນແລ້ວ ເຮົາຈຶ່ງສາມາດຂໍຖອນເງິນໄດ້ເນາະ. ໃນນີ້ໜ້າຕ່າງຖອນເງິນມັນຈະບໍ່ຂຶ້ນໃຫ້ ເພາະວ່າຂ້າພະເຈົ້າຍັງລໍຄິວເນາະ ໄດ້ສັ່ງຈ່າຍລໍຄິວໄປແລ້ວ ມັນຈະບໍ່ຂຶ້ນໃຫ້ເນາະ. ສຳລັບວ່າ ຕົວນີ້ຈະແມ່ນການເຮັດແບບທີ່ວ່າບໍ່ໄດ້ລົງທຶນຫຍັງຫຼາຍເນາະ. ຖ້າເຮົາຈະລົງທຶນວາດດຽວເລີຍກໍໄດ້ ແຕ່ວ່າກໍແລ້ວແຕ່ເນາະ. ແຕ່ວ່າຂ້າພະເຈົ້າຕອນນີ້ຈະຍັງບໍ່ໄດ້ລົງທຶນເນາະ. ຈະຂະໜາດວັນໜຶ່ງ 200 ຄລິກນີ້ກໍຍັງບໍ່ຢາກໄຫວເນາະ ຍັງບໍ່ຄ່ອຍມີເວລາແລ້ວເນາະ. ໃນນີ້ເຮົາກໍສາມາດແນະນຳເພື່ອນກໍໄດ້ເນາະ ໂດຍການກົດເຂົ້າເພີ່ມເຕີມ ແລ້ວກົດໄປທີ່ລິງແນະນຳເພື່ອນເນາະ. ແລ້ວໃຫ້ກັອບປີ້ເອົາຕົວນີ້ໄປໃຫ້ເພື່ອນເນາະ ສຳລັບການສະໝັກ. ໃນນີ້ມັນຈະໃຫ້ຢູ່ 100 ຫຼຽນເນາະ 100 ຄອຍຕົວນີ້ ສຳລັບແຕ່ລະຄົນທີ່ສະໝັກສະມາຊິກເນາະ. ແລ້ວກະ 0.1 ໂດລາ ສຳລັບແຕ່ລະຄົນທີ່ສະໝັກສະມາຊິກຕໍ່ຈາກການແນະນຳຂອງເຮົາເນາະ. 3% ສຳລັບເງິນທີ່ຄົນທີ່ເຮົາແນະນຳນີ້ຊື້ຫຼຽນໃນລະບົບເນາະ. ດຽວນີ້ຂ້າພະເຈົ້າຈະມີການແນະນຳຢູ່ສອງຄົນເນາະ. ສຳລັບເວັບນີ້ກະບໍ່ມີຫຍັງເນາະ ຍາກ. ຖ້າວ່າຍັງບໍ່ທັນເຂົ້າໃຈຕົວໃດ ກໍໃຫ້ສາມາດຖາມຂ້າພະເຈົ້າເນາະ ໂດຍການໃສ່ຄອມເມັນທາງດ້ານລ່າງຂອງວິດີໂອນີ້ໄດ້ເນາະ. ຖ້າບໍ່ມີຫຍັງແລ້ວຂອບໃຈ, ຖ້າວ່າມີການຜິດພາດປະການໃດ ຂໍໂທດຂໍອະໄພ ເພາະວ່າອັນຕົວນີ້ກໍເປັນວິດີໂອທຳອິດຂອງຂ້າພະເຈົ້າເນາະ. ຊັ້ນຂໍຂອບໃຈ.